ທີ່ສຸດວັນທີ່ທຸກຄົນรอคอยก็มาถึงแล้วค่ะ โดยกันจอมพลังโพสต์ข่าวดีระบุว่า ไฟเขียวมาแล้ว มูลนิธิกันจอมพลังช่วยสู้ รับภารกิจช่วยทำรั้วริมชายแดนบ้านหนองจาน เจ้าหน้าที่ต้องการตู้คอนเทนเนอร์ 60 ใบ ด่วน งบไม่เกิน 3 ล้าน ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເດີ. ມາມື້ນີ້ກໍມາພໍ້ກັນກະຊ່ວງເວລາປະມານ 2 ທຸ່ມເນາະພີ່ນ້ອງເນາະ. ສາວຕຸກອັດຄລິບຕອນນີ້ເປັນເວລາປະມານ 2 ທຸ່ມເດີ. ຄືຕອນນີ້ຢູ່ທີ່ບ້ານຂອງສາວຕຸກນະ ຝົນຕົກເນາະພີ່ນ້ອງເນາະ, ຄືແບບວ່າເລີ່ມຕົກຕັ້ງແຕ່ 6 ໂມງແລງເນາະພີ່ນ້ອງເນາະ. ຕອນນີ້ 2 ທຸ່ມແລ້ວຍັງບໍ່ເຊົາຕົກນະພີ່ນ້ອງ, ຕົກແບບຕົກລິນເລີຍນະພີ່ນ້ອງເນາະ. ໜ້າຈະພາຍຸເຂົ້ານັ້ນແຫຼະພີ່ນ້ອງ. ຄືແບບວ່າໄດ້ພາກັນວາງແຜນກັນໄວ້ເນາະພີ່ນ້ອງເນາະ ວ່າວັນສຸກນະຈະພາກັນອອກໄປກ່ຽວເຂົ້າເນາະພີ່ນ້ອງເນາະ. ຖ້າຫາກວ່າຝົນຍັງຕົກຢູ່ແບບນີ້ ຄືຊິໄດ້ປ່ຽນແຜນລະພີ່ນ້ອງ, ເຂົ້າກໍຊິກ່ອຍເດ້ບັດທີນີ້. ຕ້ອງຖ້າໃຫ້ຝົນເຊົາຕົກພຸ້ນແຫຼະ ຈັ່ງຈະໄດ້ເລີ່ມກ່ຽວໄດ້ເນາະພີ່ນ້ອງເນາະ. ແລ້ວຢູ່ທີ່ທາງປະເທດໄທເດພີ່ນ້ອງ ຝົນຕົກຢູ່ບໍ່ເນາະພີ່ນ້ອງເນາະ? ຝົນຕົກຫຼືບໍ່ຕົກກະຊ່ວຍເມ້ນມາເວົ້າຈານຳສາວຕຸກແດ່ເດີ. ມາພີ່ນ້ອງ ມາມື້ນີ້ສາວຕຸກນະຈະມາເວົ້າເຖິງຊາຍແດນໄທກຳປູຊາເນາະພີ່ນ້ອງເນາະ. ຫຼັງຈາກທີ່ສາວຕຸກກະບໍ່ໄດ້ເອົາລົງນີ້ກະຄ່ອນຂ້າງດົນເຕີບແລ້ວເນາະພີ່ນ້ອງເນາະ, ແຕ່ວ່າເຖິງສາວຕຸກບໍ່ໄດ້ເອົາລົງ ແຕ່ວ່າສາວຕຸກກະຍັງຕິດຕາມສະຖານະການຢູ່ຕະຫຼອດເວລາເດີ. ຄືແບບວ່າມີທາງພີ່ FC ທາງສະກົນນະຄອນເນາະພີ່ນ້ອງເນາະ ເພິ່ນໄດ້ມາເມ້ນຢູ່ທີ່ຊ່ອງສາວຕຸກເນາະພີ່ນ້ອງ, ເພິ່ນບອກວ່າເພິ່ນຢາກໃຫ້ສາວຕຸກນະມາເຮັດຄລິບທີ່ຄຸນກັນຈອມພະລັງນະ ເພິ່ນໄດ້ເອົາຕູ້ຟອຈູເນີນະ ມາຂັ້ນລະຫວ່າງຊາຍແດນໄທກຳປູຊາເນາະພີ່ນ້ອງເນາະ, ຂັ້ນຢູ່ທີ່ບ້ານໜອງຈານ ແລ້ວກະບ້ານຢາແກ້ວເນາະພີ່ນ້ອງເນາະ. ເຊິ່ງສາວຕຸກເອງກໍຕ້ອງຂໍຂອບຄຸນທາງພີ່ FC ທາງສະກົນນະຄອນເນາະພີ່ນ້ອງເນາະ ທີ່ໄດ້ຢິບຍື່ນຄລິບດີໆມາເພື່ອໃຫ້ສາວຕຸກໄດ້ເຮັດຄລິບເນາະພີ່ນ້ອງເນາະ. ມາພີ່ນ້ອງ ເຮົາມາເຂົ້າເລື່ອງກັນເລີຍເນາະພີ່ນ້ອງເນາະ. ຄືທີ່ຜ່ານມາເຮົາກະໄດ້ຮູ້ໄດ້ເຫັນເນາະພີ່ນ້ອງເນາະ ວ່າທີ່ຜ່ານມາ ຫຼືຢູ່ໃນອະດີດເນາະ ທີ່ທາງກຳປູຊານະ ໜີຮ້ອນມາເພິ່ງເຢັນເນາະພີ່ນ້ອງເນາະ, ມາຂໍຄວາມຊ່ວຍເຫຼືອນຳທາງປະເທດໄທເນາະພີ່ນ້ອງເນາະ. ແລ້ວທາງປະເທດໄທເພິ່ນກະໃຈດີ ມີເມດຕາ ໄດ້ໃຫ້ທາງຄົນກຳປູຊານະ ໄດ້ມາຢູ່ ໄດ້ມາອາໄສຢູ່ທີ່ບ້ານໜອງຈານເນາະພີ່ນ້ອງເນາະ. ແລ້ວເພິ່ນກະໃຫ້ຢູ່ມາກະດົນແລ້ວເນາະພີ່ນ້ອງເນາະ, ຄ່ອນຂ້າງດົນເຕີບແຫຼະພີ່ນ້ອງ, ຈົນອອກລູກ ຈົນຊົ່ວລູກຊົ່ວຫຼານພຸ້ນແຫຼະພີ່ນ້ອງ, ຢູ່ຄ່ອນຂ້າງດົນເນາະພີ່ນ້ອງເນາະ. ແລ້ວມາບັດທີນີ້ ເຖິງເວລາທີ່ເພິ່ນຈະເອົາຄືນເນາະ, ແຕ່ທາງກຳປູຊາກະບໍ່ຍອມ ເພາະວ່າຄິດວ່າຢູ່ດົນແລ້ວ ຈົນຄິດວ່າເປັນບ້ານຂອງເຈົ້າຂອງແລ້ວເນາະພີ່ນ້ອງເນາະ, ຊຶ່ງເປັນສິ່ງທີ່ບໍ່ຖືກຕ້ອງເນາະພີ່ນ້ອງເນາະ. ຄືບ້ານໜອງຈານເປັນຂອງຄົນໄທ ເປັນຂອງປະເທດໄທເນາະພີ່ນ້ອງເນາະ. ພໍເຖິງເວລາທີ່ເພິ່ນຈະຍຶດຄືນ ເພິ່ນຈະຂໍຄືນ ເຈົ້າກໍຄວນຈະຄືນໃຫ້ເພິ່ນໂດຍດີເນາະພີ່ນ້ອງເນາະ, ແຕ່ວ່າທາງກຳປູຊາບໍ່ຍອມເນາະພີ່ນ້ອງເນາະ. ພໍທາງປະເທດໄທເພິ່ນໄດ້ຍຶດມາຄືນແລ້ວ ທາງກຳປູຊາກໍບໍ່ຍອມ ພະຍາຍາມທຸກວິຖີທາງເພື່ອຈະລຸກລ້ຳເຂົ້າມາຢູ່ທີ່ປະເທດໄທເນາະພີ່ນ້ອງເນາະ, ລຸກລ້ຳມາ ເຂົ້າມາຢູ່ທີ່ດິນແດນໄທເນາະພີ່ນ້ອງເນາະ, ຈົນເຖິງຂະໜາດທາງໄທນະໄດ້ເອົາລວດໜາມນະມາລ້ອມ ທາງກຳປູຊາກໍຍັງມາຮື້ນະພີ່ນ້ອງ, ຄົນໜຶ່ງລ້ອມ ຄົນໜຶ່ງຮື້ເນາະພີ່ນ້ອງເນາະ, ຮື້ອອກ ແຖມຮື້ອອກແລ້ວຍັງເອົາໄປຂອງເພິ່ນໄປຂາຍອີກນະພີ່ນ້ອງ, ເຊິ່ງເປັນພຶດຕິກຳທີ່ແບບວ່າບໍ່ຄ່ອຍດີເລີຍເນາະພີ່ນ້ອງເນາະ. ເຊິ່ງສາວຕຸກເຫັນແລ້ວ ສາວຕຸກນະເຫັນໃຈທາງປະເທດໄທ ເຫັນໃຈທາງພີ່ໆທະຫານເນາະພີ່ນ້ອງເນາະ, ວ່າແຕ່ລະມື້ຄືມາເຈີເລື່ອງແບບນີ້ ຊ້ຳແລ້ວຊ້ຳເລົ່າເນາະພີ່ນ້ອງເນາະ. ແລ້ວບັດທີນີ້ ທາງຄຸນກັນຈອມພະລັງເພິ່ນກະບໍ່ນິ່ງເສີຍເນາະພີ່ນ້ອງເນາະ, ເພິ່ນກະພະຍາຍາມ ທີ່ຜ່ານມາເພິ່ນກະພະຍາຍາມຊ່ວຍເຫຼືອທາງປະເທດໄທມາໂດຍ ຊ່ວຍເຫຼືອທາງພີ່ໆທະຫານໄທມາໂດຍຕະຫຼອດເນາະພີ່ນ້ອງເນາະ, ຈົນເຖິງຂະໜາດເອົາລົດດູດສ້ວມນະ ມາຂູ່ທາງກຳປູຊາເນາະພີ່ນ້ອງເນາະ, ແຕ່ກໍຍັງບໍ່ລົ້ມເລີກເນາະພີ່ນ້ອງເນາະ, ຈົນເຖິງທຸກມື້ນີ້ນະ ກໍຍັງລຸກລ້ຳເຂົ້າມາຢູ່ນັ້ນລະພີ່ນ້ອງ, ຈົນສຸດທ້າຍມາ ບັດທີນີ້ເຈີຂອງຈິງນະພີ່ນ້ອງ, ເຈີຂອງຈິງ ເຈີຂອງແທ້ລະເດ້ບັດທີນີ້. ຄືທາງຄຸນກັນຈອມພະລັງຈັດໃຫ້ອີກແລ້ວເນາະພີ່ນ້ອງເນາະ, ເພິ່ນໄດ້ເອົາຕູ້ຟອຈູເນີບັກໃຫຍ່ເລີຍພີ່ນ້ອງ, ທັງໃຫຍ່ທັງໜາແໜ້ນ ເພື່ອມາຂັ້ນລະຫວ່າງຊາຍແດນໄທກຳປູຊາ ຢູ່ທີ່ບ້ານໜອງຈານ ແລະ ບ້ານຢາແກ້ວເນາະພີ່ນ້ອງເນາະ, ເຊິ່ງເປັນສິ່ງທີ່ໜາແໜ້ນ ແລ້ວກະເປັນສິ່ງທີ່ແບບວ່າ ສົມນ້ຳສົມເນື້ອກັບຄົນກຳປູເຈຍທີ່ຄອຍມາລຸກລ້ຳຢູ່ຕະຫຼອດເວລາເນາະພີ່ນ້ອງເນາະ. ເຊິ່ງສາວຕຸກເຫັນຄລິບນີ້ແລ້ວ ແບບວ່າສາວຕຸກດີໃຈເນາະພີ່ນ້ອງເນາະ ດີໃຈທີ່ທາງປະເທດໄທ ດີໃຈແທນປະເທດໄທ ປະຊາຊົນໄທເນາະພີ່ນ້ອງເນາະ ທີ່ເພິ່ນໂຊກດີນະພີ່ນ້ອງ ທີ່ມີຄຸນກັນ ຈອມພະລັງນະ ຄອຍຊ່ວຍເຫຼືອ ຄອຍຊັບພອດເນາະພີ່ນ້ອງເນາະ ທັງຄຸນກັນ ຈອມພະລັງ ແລ້ວກະທາງປະຊາຊົນເນາະພີ່ນ້ອງເນາະ ຊ່ວຍເຫຼືອກັນດີໆເນາະພີ່ນ້ອງເນາະ. ຂໍພຽງແຕ່ເອີ່ຍເທົ່ານັ້ນລະພີ່ນ້ອງ ຄືທາງທີມງານຂອງຄຸນກັນ ຈອມພະລັງຈັດໃຫ້ຕາມຄຳຂໍເນາະພີ່ນ້ອງເນາະ ຄືທາງພີ່ໆທະຫານເພິ່ນກະໄດ້ຂໍໄປເນາະພີ່ນ້ອງເນາະ ທາງຄຸນກັນ ຈອມພະລັງກະຊ່ວຍເຫຼືອໄດ້ຢ່າງທ່ວງທັນເນາະພີ່ນ້ອງເນາະ. ຄືການຮ່ວມມືຄັ້ງນີ້ນະ ມີທັງທີມງານຂອງຄຸນກັນ ຈອມພະລັງ ແລ້ວກະທາງປະຊາຊົນໄທເນາະພີ່ນ້ອງເນາະ ຊ່ວຍກັນບໍລິຈາກເພື່ອເອົາເງິນນະ ມາຊື້ຕູ້ຟອຈູເນີ ເພື່ອມາຕັ້ງຂັ້ນລະຫວ່າງຊາຍແດນໄທກຳປູເຈຍເນາະພີ່ນ້ອງເນາະ. ພີ່ນ້ອງ ດຽວເຮົາມາຊົມຄລິບໄປນຳກັນເລີຍເນາະພີ່ນ້ອງເນາະ. มาแล้วครับ เดี๋ยวให้ดูตู้คอนเทนเนอร์สดๆ 60 ใบนี่ ประตูมีแค่ทางนี้เท่านั้นนะ ไม่สามารถเข้าจากทางอื่นได้ ถ้าเราวางตู้ชิดกันเนี่ย เนี่ย วางตู้ ถ้าสมมุติเอาอีกตู้หนึ่งมาขวางประตูก็คือ เข้าไม่ได้ เปิดไม่ได้แล้ว เข้าไม่ได้แล้วนะ เฮ้ย แต่ถ้าเปิดนี่ไอร้อนมันพุ่งออกมาเลยนะ เป็นตู้อบเลยครับคุณนัน พุ่งออกมาเลย ร้อน รู้สึกหน้าร้อนเลย ผมบอกเลยว่าไม่ต่ำจาก 65 ถึง 85 องศากลางวันนะครับ โอ้โห ครับ อยู่นี่สุกนะ ตั้งแต่วันที่ผมไปเอารถส้วมไป เรามีการได้พูดคุยกันตลอด ขาดสิ่งใด เราก็ยินดีที่จะทำให้นะครับ เราก็นึกถึงในส่วนของตู้คอนเทนเนอร์ ซึ่งอันเนี้ยเราคุยกันมานานมากแล้ว เรื่องนี้เราคุยกันมานานมาก ถ้าเจ้าหน้าที่เนี่ยเข้าไปปฏิบัติการปุ๊บ ตู้เนี่ยไปลงตามได้เลยเนี่ย มันก็ดีกับเจ้าหน้าที่นะครับ ประสานทางคุณพลอยมานะครับ เราก็สั่งซื้อตู้นะครับ ขนาด 6 เมตรนะ จำนวน 60 ใบ เดี๋ยววันเนี้ยจะทดลองให้ดู เดี๋ยวจะมีค้อนมาทุบ เดี๋ยวจะมีหินเจียมาตัด พยายามตัดให้ดู กดไหมเนี่ย เอา หนึ่ง สอง ไม่เป็นไร ไม่แตกนะ ยังไงก็ไม่แตก ให้ดูอีกที เดี๋ยวหาว่าแบบเราเตรียมนะ อึ๊บ ค้อนหนักมาก กว่ามันจะได้ตื๊ดนึงเนี่ย กว่ามันจะได้สักกระตื๊ดนึงเนี่ย ต้องใช้เวลา เห็นไหม มันไม่ได้หมูขนาดนั้นนะ ก็เอา โอเค วันนี้พอหอมปากหอมคอนะ ทุกคนได้เห็นแล้วล่ะ ช่วยกันประชาสัมพันธ์กระจายออกไปก็แล้วกัน แล้วกดติดตามไว้ พรุ่งนี้มันแน่นอน เจอกัน ในที่สุดวันที่ทุกคนรอคอยก็มาถึงแล้วค่ะ โดยกัน จอมพลังโพสต์ข่าวดีระบุว่า ไฟเขียวมาแล้ว มูลนิธิกัน จอมพลังช่วยสู้ รับภารกิจช่วยทำรั้วริมชายแดนบ้านหนองจาน เจ้าหน้าที่ต้องการตู้คอนเทนเนอร์ 60 ใบ ด่วน งบไม่เกิน 3 ล้าน ผมจัดให้ ใครเอาด้วยแจ้งมาครับ หลังโพสต์นี้ถูกเผยแพร่ออกไป FC แห่กันโอนเงินเข้ามาที่มูลนิธิกัน จอมพลังกันเป็นจำนวนมาก เรียกว่าสลิปโอนเงินละลานตาเต็มหน้าฟีด เห็นแล้วขนลุกเลยค่ะ ขณะที่ชาวเน็ตพากันเข้ามาคอมเมนต์เช่น รักเลยค่ะคุณกัน ลงมือสร้างเลย คนไทยพร้อมร่วมบริจาค ถึงมือกัน จบสวยจบเร็ว กัน จอมพลังเดินหน้าลุย ขนตู้คอนเทนเนอร์สร้างเป็นกำแพงเมืองจีน ปิดตายเขมร บ้านหนองจานเดือดแน่ เพื่อนๆ คิดว่าอย่างไรกันบ้างคะ ເປັນຈັ່ງໃດພີ່ນ້ອງ ພໍເຫັນຄລິບໄປນຳກັນແລ້ວເນາະພີ່ນ້ອງເນາະ ເປັນຄລິບທີ່ຄ່ອນຂ້າງ ໂອ້ຍ ໜ້າພູມໃຈເນາະພີ່ນ້ອງເນາະ ໜ້າພາກພູມໃຈເນາະພີ່ນ້ອງເນາະ ພູມໃຈແທນຄົນໄທເນາະພີ່ນ້ອງເນາະ ທີ່ເພິ່ນນະມີຄຸນກັນ ຈອມພະລັງຄອຍໜູນຫຼັງ ແລ້ວກໍຄອຍສະໜັບສະໜູນ ຄອຍເປັນແນວຫຼັງທີ່ດີເນາະພີ່ນ້ອງເນາະ. ແລ້ວທາງຄຸນກັນ ຈອມພະລັງເພິ່ນກະໄດ້ຍັງໃຫ້ທາງພໍ່ໆແມ່ໆ ທາງປະຊາຊົນເນາະພີ່ນ້ອງເນາະ ທີ່ມີນ້ຳໃຈຢາກຊ່ວຍທາງພີ່ໆທະຫານ ຫຼືຢາກຊ່ວຍປະເທດໄທ ພາກັນໂອນເງິນກັນເຂົ້າມາ ເພື່ອມາຊ່ວຍກັນອອກເງິນກັນ ເພື່ອຊື້ອຸປະກອນ ຫຼືຕູ້ຄອນເທນເນີມາ ເພື່ອມາຂັ້ນລະຫວ່າງຊາຍແດນໄທກຳປູເຈຍເນາະພີ່ນ້ອງເນາະ. ເຊິ່ງແບບວ່າເປັນການດີເລີຍເນາະພີ່ນ້ອງເນາະ ຄືແບບວ່າພໍເພິ່ນໄດ້ເອົາຕູ້ຄອນເທນເນີມາຕັ້ງແລ້ວ ກະເປັນສິ່ງທີ່ດີຕໍ່ທາງປະຊາຊົນໄທເນາະພີ່ນ້ອງເນາະ ເພາະວ່າທາງປະຊາຊົນໄທ ສາວຕຸກເຊື່ອໄດ້ເລີຍວ່າທາງເພິ່ນກະຈະລະແວງນີ້ກະບໍ່ໜ້ອຍເນາະພີ່ນ້ອງເນາະ ບໍ່ຮູ້ວ່າທາງກຳປູເຈຍນະຈະບຸກເຂົ້າມາຍາມໃດເນາະພີ່ນ້ອງເນາະ. ແລ້ວທາງພໍມີທາງໃນຄຸນກັນ ຈອມພະລັງໄດ້ເອົາຕູ້ຄອນເທນເນີນີ້ມາຕັ້ງນີ້ ກະຈະເຮັດໃຫ້ອຸ່ນໃຈຂຶ້ນລະດັບໜຶ່ງເນາະພີ່ນ້ອງເນາະ ແລະອີກຢ່າງໜຶ່ງກະຈະຊ່ວຍເບົາແຮງທາງພີ່ທະຫານນຳເນາະພີ່ນ້ອງເນາະ ເພາະວ່າເພິ່ນເອງກະເມື່ອຍມາກະຫຼາຍແລ້ວເນາະພີ່ນ້ອງເນາະ ຄືແບບວ່າເຮັດທຸກວິຖີທາງເພື່ອ ກັນບໍ່ໃຫ້ທາງກຳປູເຈຍນະເຂົ້າມາລ່ວງລ້ຳປະເທດໄທເນາະ ພີ່ນ້ອງເນາະ. ແລ້ວພໍມີທາງຕູ້ຄອນເທນເນີນີ້ມາຊ່ວຍ ກະຈະເບົາແຮງທາງພີ່ທະຫານໄປອີກທາງໜຶ່ງເນາະ ພີ່ນ້ອງເນາະ, ເຊິ່ງເປັນສິ່ງທີ່ໜ້າຍິນດີເນາະ ພີ່ນ້ອງເນາະ. ເຊິ່ງສາວຕຸກເຊື່ອໄດ້ເລີຍວ່າຕູ້ຄອນເທນເນີນີ້ຈະຊ່ວຍທາງພີ່ທະຫານໄທບໍ່ຫຼາຍກໍໜ້ອຍເນາະ ພີ່ນ້ອງເນາະ. ນີ້ລະພີ່ນ້ອງ ນ້ຳໃຈຂອງຄົນໄທເນາະ ພີ່ນ້ອງເນາະ, ຂໍພຽງແຕ່ເອີ່ຍເທົ່ານັ້ນລະພີ່ນ້ອງ ທາງຄົນໄທນະພ້ອມທີ່ຈະຊັບພອດ ພ້ອມທີ່ຈະໂອນທຸກເມື່ອເພື່ອປົກປ້ອງດິນແດນໄທ, ໂອນມາເພື່ອຊ່ວຍກັນປົກປ້ອງປະເທດຊາດໄວ້ໃຫ້ຄືນສູ່ຄວາມສະຫງົບສຸກເນາະ ພີ່ນ້ອງເນາະ. ເຊິ່ງສາວຕຸກເຫັນແລ້ວ ສາວຕຸກກະດີໃຈແທນເນາະ ພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະ ພີ່ນ້ອງເນາະ. ຝາກໃຫ້ພີ່ນ້ອງຊ່ວຍກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ, ສະຫວັດດີຄ່ະ.